ວັນທີ 17 ມິຖຸນາ 2026 ທີ່ນະຄອນຫຼວງວຽງຈັນ, ກະຊວງການຕ່າງປະເທດ ໃນນາມປະທານຄະນະກຳມະການຄຸ້ມຄອງແຫ່ງຊາດ ເພື່ອແກ້ໄຂບັນຫາລະເບີດບໍ່ທັນແຕກທີ່ຕົກຄ້າງຢູ່ລາວ ໄດ້ຈັດກອງປະຊຸມຄະນະກຳມະການຊີ້ນຳລະດັບຊາດ ແລະ ອະນຸກຳມະການກະກຽມເປັນເຈົ້າພາບຈັດກອງປະຊຸມທົບທວນສົນທິສັນຍາວ່າດ້ວຍການເກີດຫ້າມລະເບີດລູກຫວ່ານຮອບວຽນທີ 3 ປະຈຳເດືອນມິຖຸນາ ພາຍໃຕ້ການເປັນປະທານຂອງທ່ານ ອະນຸພາບ ວົງໜໍ່ແກ້ວ ຮອງລັດຖະມົນຕີກະຊວງການຕ່າງປະເທດ ທັງເປັນຮອງປະທານຜູ້ປະຈຳການ, ໂດຍມີບັນດາຄະນະກຳມະການຊີ້ນຳລະດັບຊາດ ແລະ ຄະນະຮັບຜິດຊອບອະນຸກຳມະການຕ່າງໆເຂົ້າຮ່ວມ. ກອງປະຊຸມຄັ້ງນີ້ຈັດຂຶ້ນເພື່ອຕິດຕາມ ແລະ ຮັບຟັງຄວາມຄືບໜ້າຂອງບັນດາອະນຸກຳມະການຕ່າງໆ ໃນການຈັດຕັ້ງປະຕິບັດຜົນກອງປະຊຸມຄັ້ງວັນທີ 25 ພຶດສະພາຜ່ານມາ, ເຊິ່ງໃນກອງປະຊຸມໄດ້ຮັບຟັງການລາຍງານຄວາມຄືບໜ້າຂອງການກະກຽມເບື້ອງຕົ້ນ ໂດຍທ່ານນາງ ມຸກດາວັນ ສີສຸລິດ ຫົວໜ້າກົມອົງການຈັດຕັ້ງສາກົນ, ຫົວໜ້າກອງເລຂາ, ລາຍງານຜົນສຳເລັດທີ່ສຳຄັນໃນຫຼາຍດ້ານ, ເປັນຕົ້ນແມ່ນດ້ານເນື້ອໃນ ໄດ້ສຳເລັດການຮ່າງເອກະສານພື້ນຖານຂອງແຜນປະຕິບັດງານນະຄອນຫຼວງວຽງຈັນ 2027 ຫາ 2032 ແລະ ຮ່າງຖະແຫຼງການການເມືອງເພື່ອຮັບຮອງໃນກອງປະຊຸມເດືອນກັນຍານີ້, ສັນຍາລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສະຫະປະຊາຊາດ ໃນການເປັນປະທານກອງປະຊຸມ ແມ່ນຢູ່ໃນຂັ້ນຕອນການກວດກາເນື້ອໃນດ້ານກົດໝາຍຂັ້ນສຸດທ້າຍ. ດ້ານການຈັດຕັ້ງ ແລະ ການສື່ສານ ແມ່ນໄດ້ມີການພັດທະນາເວັບໄຊທາງການເພື່ອຮອງຮັບການລົງທະບຽນອອນລາຍ ແລະ ໃຫ້ຂໍ້ມູນຂ່າວສານ. ພ້ອມກັນນັ້ນໄດ້ສຳເລັດການສົ່ງໜັງສືເຊີນເຖິງ 188 ປະເທດ. ສ່ວນດ້ານພະລາທິການໄດ້ກຳນົດເອົາຫໍປະຊຸມແຫ່ງຊາດເປັນສະຖານທີ່ຈັດກອງປະຊຸມ ແລະ ກຳນົດເອົາ 14 ໂຮງແຮມໃນນະຄອນຫຼວງວຽງຈັນ ແລະ ແຂວງຫຼວງພະບາງ ເພື່ອຮອງຮັບຄະນະຜູ້ແທນທີ່ຈະມາເຂົ້າຮ່ວມກອງປະຊຸມຄັ້ງນີ້. ສຳລັບກິດຈະກຳຢ້ຽມຢາມພາກສະໜາມແມ່ນໄດ້ກຳນົດເອົາແຂວງຫຼວງພະບາງ. ພ້ອມກັນນີ້ກໍໄດ້ກະກຽມ ແລະ ຈັດສັນພາຫະນະຮັບສົ່ງໃນການອຳນວຍຄວາມສະດວກໄປມາຂອງຄະນະຜູ້ແທນ. ໃນຕອນທ້າຍຂອງກອງປະຊຸມ, ທ່ານຮອງລັດຖະມົນຕີກະຊວງການຕ່າງປະເທດ ກໍໄດ້ຮຽກຮ້ອງໃຫ້ແຕ່ລະອະນຸກຳມະການສືບຕໍ່ເອົາໃຈໃສ່ຈັດຕັ້ງປະຕິບັດວຽກງານຕາມພາລະບົດບາດຂອງຕົນຢ່າງຮັດກຸມ ເພື່ອຮັບປະກັນໃຫ້ແກ່ການເປັນເຈົ້າພາບໃນຄັ້ງນີ້ປະສົບຜົນສຳເລັດຢ່າງຈົບງາມ, ພ້ອມທັງໄດ້ເນັ້ນໜັກເຖິງການເປັນເຈົ້າພາບຄັ້ງນີ້ຖືເປັນຂີດໝາຍອັນສຳຄັນ ປຽບເໝືອນການກັບຄືນສູ່ບ້ານຂອງສົນທິສັນຍາ ແລະ ໃຫ້ຈັດກອງປະຊຸມໃນຮູບແບບກອງປະຊຸມສີຂຽວທີ່ເນັ້ນຄຸນນະພາບ, ປະຢັດມັດທະຍັດ ແລະ ສົ່ງເສີມຜະລິດຕະພັນພາຍໃນ.